ໃນວັນທີ 4 ມິຖຸນາ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄະນະ ໄດ້ເດີນທາງອອກຈາກນະຄອນຮັງໂຈວ ແຂວງເຈີ້ຈຽງ ເຖິງນະຄອນຫຼວງປັກກິ່ງ ໂດຍມີສະຫາຍ ຫຼິວ ໄຫຊິງ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກຄອມມູນິດຈີນ ພ້ອມດ້ວຍຄະນະຝ່າຍຈີນ ແລະ ເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳສາທາລະນະລັດ ປະຊາຊົນຈີນ ພ້ອມພະນັກງານສະຖານທູດລາວທີ່ປັກກິ່ງ ແລະ ຕາງໜ້ານັກສຶກສາລາວ ໃຫ້ການຕ້ອນຮັບ. ພິທີຕ້ອນຮັບຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ, ປະກອບດ້ວຍກອງກຽດຕິຍົດ ແລະ ຂະບວນເຍົາວະຊົນຊາວໜຸ່ມຈີນ. ເວລາຕໍ່ມາ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມຄະນະ ໄດ້ເດີນທາງໄປຢ້ຽມຢາມໂຮງຮຽນພັກ ສູນກາງພັກຄອມມູນິດຈີນ ຫຼື ສະຖາບັນການປົກຄອງແຫ່ງຊາດຈີນ, ໂດຍໂຮງຮຽນດັ່ງກ່າວແມ່ນສະຖາບັນການສຶກສາຂັ້ນສູງສຸດ, ເປັນຄັງຄວາມຄິດ, ປັນຍາ ທີ່ສຳຄັນທີ່ສຸດຂອງພັກ ແລະ ລັດຖະບານຈີນ. ສະຫາຍ ເຊຍ ຊຸນເທົາ ກຳມະການສູນກາງພັກ, ຮອງຫົວໜ້າໂຮງຮຽນພັກສູນກາງ ພ້ອມດ້ວຍຄະນະພັກ, ຄະນະນຳໂຮງຮຽນ ໄດ້ໃຫ້ການຕ້ອນຮັບ ແລະ ລາຍງານສະພາບລວມຂອງໂຮງຮຽນພັກສູນກາງໃຫ້ຊາບ, ໂດຍສະເພາະພາລະບົດບາດສຳຄັນຂອງໂຮງຮຽນ ໃນການບຳລຸງສ້າງພະນັກງານນຳພາຄຸ້ມຄອງລະດັບສູງ ແລະ ກາງຂອງພັກ, ລັດຖະບານ, ກອງທັບຈີນ ແລະ ສະພາບການພົວພັນຮ່ວມມືແລກປ່ຽນບົດຮຽນກັບຕ່າງປະເທດຢ່າງກວ້າງຂວາງ, ລວມທັງການຕ້ອນຮັບຄະນະຜູ້ແທນຈາກພັກປະຕິວັດ ແລະ ພັກກຳອຳນາດຈາກທົ່ວໂລກມາຢ້ຽມຢາມ ແລະ ຖອດຖອນບົດຮຽນກ່ຽວກັບການພັດທະນາ ແລະ ການປົກຄອງປະເທດຢູ່ໂຮງຮຽນແຫ່ງນີ້, ລວມທັງການຮ່ວມມືກັບພັກລັດຖະບານລາວ. ໂອກາດນີ້, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ພົບປະກັບບັນດາອາຈານ, ສາດສະດາຈານ ແລະ ຄະນະຮັບຜິດຊອບຂອງໂຮງຮຽນພັກສູນກາງ ທີ່ເຄີຍໄດ້ຂຶ້ນຫ້ອງຮຽນໃນໄລຍະມາບຳລຸງຢູ່ໂຮງຮຽນພັກແຫ່ງນີ້, ພ້ອມທັງຮັບຟັງການລາຍງານສະພາບການຮຽນຈາກຜູ້ຕາງໜ້າຄະນະພະນັກງານລາວ 39 ສະຫາຍ ທີ່ມາຍົກລະດັບຢູ່ໂຮງຮຽນພັກສູນກາງພັກຄອມມູນິດຈີນ ລະບົບ 4 ເດືອນ. ໃນໂອກາດນີ້, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ໄດ້ຕີລາຄາສູງຕໍ່ພາລະບົດບາດ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານຂອງໂຮງຮຽນພັກສູນກາງ ທີ່ເປັນສູນກາງການຄົ້ນຄວ້າທິດສະດີມາກ-ເລນິນ, ແນວຄິດສີຈິ້ນຜິງ ແລະ ເປັນຄັງປັນຍາໃຫ້ແກ່ສູນກາງພັກຄອມມູນິດຈີນ. ຕີລາຄາສູງການປະກອບສ່ວນຂອງໂຮງຮຽນພັກສູນກາງ ໃນການພົວພັນຮ່ວມມືກັບພັກ, ລັດຖະບານລາວ ເວົ້າລວມ, ເວົ້າສະເພາະ ກໍແມ່ນການຊ່ວຍເຫຼືອບຳລຸງສ້າງພະນັກງານນຳພາຄຸ້ມຄອງຂອງລາວ ທາງດ້ານທິດສະດີການເມືອງ, ການກໍ່ສ້າງພັກ, ການບໍລິຫານລັດ, ປົກຄອງປະເທດ ແລະ ອື່ນໆ. ຕອນບ່າຍຂອງວັນດຽວກັນ, ສະຫາຍ ທອງລຸນ ສີສຸລິດ ພ້ອມຄະນະຜູ້ແທນຂັ້ນສູງຂອງພັກ, ລັດຖະບານລາວ ໄດ້ຢ້ຽມຢາມສູນຄົ້ນຄວ້າ ແລະ ວາງສະແດງເຕັກນິກອະວະກາດປັກກິ່ງ ຫຼື Beijing Aerospace City ເຊິ່ງແມ່ນສູນກາງເຕັກໂນໂລຊີ ແລະ ການຄົ້ນຄວ້າດ້ານອະວະກາດທີ່ສຳຄັນທີ່ສຸດແຫ່ງໜຶ່ງຂອງປະເທດຈີນ, ພ້ອມທັງໄດ້ພົບປະໂອ້ລົມກັບບັນດາອະດີດທູດ ແລະ ທະຫານອາສາສະໝັກຈີນທີ່ເຄີຍໄປຊ່ວຍຢູ່ລາວ ຕໍ່ສູ້ປົດປ່ອຍຊາດ ແລະ ກໍ່ສ້າງເສັ້ນທາງຢູ່ເຂດພາກເໜືອຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຊຸມປີ 1960 ຫາ 1970 ຕື່ມອີກ.